Say hi ທັກທາຍຍາມແລງເດີ ຍາມແລງ ເບິ່ງຮົ້ວເບິ່ງສວນມື້ນີ້. ໂອ້ ຫົວຂ່າ ຕົ້ນຂ່າເດີນີ້ເດີ ຕົ້ນຂ່າຍາມແລ້ງເດີນີ້ເດີ ຍາມແລ້ງ ຍາມແລ້ງ ປູກຍາມແລ້ງ ໝາກຟັກນີ້ ໝາກຟັກ ໝາກຟັກ ມັນແກ່ໂຕນີ້ ເຄືອມັນຈົນຕາຍແລ້ວນີ້ ມັນແດດຫຼາຍ ໂອ້ ແດດພິລຶກພິໂລນີ້. ມື້ນີ້ຕົ້ນກ້ວຍກໍໄດ້ຫົດນ້ຳເອົາ ຈັ່ງຍັງ ຕົ້ນຂ່າ ຕົ້ນໝາກເຜັດ. ອຸນຫະພູມສອງສາມມື້ມາແລ້ວ ສົງການນີ້ 40 ປາຍອົງສາພຸ້ນແຕ່ລະມື້. ໃນໝາກເຜັດກະຟື້ນຄືນ ກາງເວັນນີ້ແຫ້ວເລີຍນີ້. ຄ່ຳໆມາຈັ່ງຟື້ນຄືນ ຫົດນ້ຳ ເຮົາກະຫົດນ້ຳແລ້ວນີ້. ອໍ ພິລຶກອາກາດຮ້ອນ ປະເທດລາວນີ້ ໂອ້ ຮ້ອນຫຼາຍ ຮ້ອນຫຼາຍນີ້ ຈົນໃບກູດໝົດເລີຍ ມະເຂືອກະນີ້ວ່າ. ອໍ ອາກາດແບບນີ້ຊິລອດຢູ່ບໍ່ ຕົ້ນໄມ້ໃບຫຍ້າ. ໂອ້ ໝາກກະຈຽບນີ້ ເຕັມເຊີຍນະ ໝາກກະຈຽບນີ້ ກະຈຽບນີ້ ຈຽບແດງນີ້. ອໍ ໝາກມ່ວງກໍບໍ່ເປັນເດີປີນີ້ນະ ໝາກມ່ວງບໍ່ເປັນເດີ ໝາກໄມ້ບໍ່ເປັນປີນີ້. ສົງໄສເປັນນຳອາກາດຮ້ອນເດ້ນີ້. ໂອ້ ຢູ່ຍາກລະ. ເບິ່ງ ຊິພາມາເບິ່ງອັນໝາກແຂ້ງໝາກເຂືອເດີ. ນີ້ ຕົ້ນໝາກແຂ້ງຂ້ອຍເອົານີ້ ໃບກູດເລີຍນີ້ ຕົ້ນໝາກແຂ້ງ. ໝາກເລັ່ນ ອັນນີ້ໝາກເລັ່ນ ໝາກເລັ່ນກໍບໍ່ໄດ້ກິນນີ້ ຫຼົ່ນຖິ້ມເລີຍນີ້. ມາປູກຫຼາຍ ຫຼາຍຕົ້ນແລ້ວ ມັນກິນບໍ່ທັນມັນນີ້ ຫຼົ່ນໝົດເລີຍນີ້. ໝາກເຂືອກໍພໍໄດ້ກິນນີ້ ໝາກເຂືອ ເຂືອຂາວນີ້ ພໍໄດ້ກິນຢູ່ນີ້. ນີ້ ໂອ້ຍ ປະເທດລາວນີ້ອຸດົມສົມບູນຫຼາຍ ປູກແນວໃດກໍບໍ່ໄດ້ຍາກດອກ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຝຸ່ນດອກ. ອັນນີ້ນະ ມັນເກີດ ຫວ່ານລົງແລ້ວກໍມາປັກໃສ່ດິນ ແລ້ວກໍເກີດເລີຍນີ້. ມະເຂືອ ໝາກແຂ້ງພຸ້ນ ໝາກແຂ້ງ ຕົ້ນໝາກແຂ້ງໂຕມັນແຫ້ງ ຫ່ຽວແດດກໍບໍ່ຕາຍເດ້ ໝາກແຂ້ງນີ້ອົດທົນໄດ້ຂະໜາດ. ຕົ້ນຂ່ານີ້ກໍໄດ້ຫົດນ້ຳແລ້ວນີ້ ອອກໜໍ່ນ້ອຍແລ້ວນີ້ ຕົ້ນຂ່ານີ້ ຍາມຝົນມາກໍວຶ່ນໝົດແລ້ວນີ້. ກິນບໍ່ທັນ ຫຼາຍຈົນກິນບໍ່ທັນໝົດແລ້ວ ໝາກແຂ້ງກໍ ໝາກແຂ້ງໝົດທັງນັ້ນ. ສະບາຍໜ້ອຍໜຶ່ງ ອັນກິນຍັງບໍ່ອຶດ. ເບິ່ງດູ ໝາກເຜັດຂ້ອຍ ໂອ້ ຕົວນ້ອຍໆກໍນີ້ ຍ່າງຢູ່ເລີຍ ໝາກເຜັດນີ້ ໝາກມັນຫຼາຍເດ້ນີ້. ສ່ຳນີ້ກ່ອນເນາະ ສວນຄົວ ສວນຄົວຊື່ເດີນີ້ເດີ ບໍ່ໄດ້ເຮັດເອົາຈິງເອົາຈັງເດ້. ເຮັດແບບທຳມະຊາດ ເອົານ້ຳບາດານຫົດເດ້ນີ້ ໄດ້ນ້ຳມາຈາກນ້ຳບາດານ ຫົດທຸກວັນເລີຍ ອາກາດມັນແດດຮ້ອນຫຼາຍ. ຈົບເທົ່ານີ້ເດີ ບາຍບາຍ.